ວິທະຍາຄານການເມືອງປ້ອງກັນຄວາມສະຫງົບ ໄດ້ຈັດພິທີຝຶກອົບຮົມວຽກງານປະກັນຄຸນນະພາບການສຶກສາໃຫ້ແກ່ພະນັກງານຄູອາຈານ ພາຍໃນວິທະຍາຄານການເມືອງປ້ອງກັນຄວາມສະຫງົບ ໃນວັນທີ 16 ພຶດສະພາ 2025 ໂດຍການໃຫ້ກຽດເຂົ້າຮ່ວມ ມີພັນເອກ ປະລິນຍາໂທ ສອນພະຈັນ ທຳມະວົງ ຮອງຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ທ່ານ ປັນຍາ ຈັນທະວົງ ຮອງຜູ້ອຳນວຍການສູນປະກັນຄຸນນະພາບການສຶກສາ ກະຊວງສຶກສາທິການ ແລະ ກິລາ, ມີຫ້ອງ, ພາກວິຊາ ແລະ ຄູອາຈານເຂົ້າຮ່ວມ. ທ່ານ ສຸບາກີ ວົງເສດຖາ ວິຊາການກົມປະກັນຄຸນນະພາບການສຶກສາ ກະຊວງສຶກສາທິການ ແລະ ກິລາ ໃຫ້ຮູ້ວ່າ ການຝຶກອົບຮົມໃນຄັ້ງນີ້ ແມ່ນເພື່ອໃຫ້ຄູອາຈານມີຄວາມຮູ້ ແລະ ຄວາມເຂົ້າໃຈກ່ຽວກັບວຽກງານປະກັນຄຸນນະພາບສະຖາອະຊີວະສຶກສາ ແລະ ເພື່ອມີທັກສະໃນການດຳເນີນການປະເມີນຕົນເອງ, ຂຽນບົດລາຍງານການປະເມີນ ແລະ ວາງແຜນພັດທະນາໂຮງຮຽນຕາມມາດຕະຖານປະກັນຄຸນນະພາບອະຊີວະສຶກສາ. ເນື້ອໃນບົດຮຽນທີ່ນຳມາບັນຍາຍ ແລະ ຝຶກອົບຮົມ ປະກອບດ້ວຍຫຼາຍຫົວຂໍ້ທີ່ໜ້າສົນໃຈ ແລະ ສຳຄັນ ຄື ກົນໄກການປະກັນຄຸນນະພາບການສຶກສາ, ມາດຕະຖານປະກັນຄຸນນະພາບສະຖານອະຊີວະສຶກສາ, ການຕີລາຄາລະດັບຄຸນນະພາບຂອງຕົວຊີ້ວັດ, ການຕີລາຄາລະດັບຄຸນນະພາບຂອງສະຖານອະຊີວະສຶກສາ, ການສ້າງແຜນປັບປຸງຄຸນນະພາບ, ວິທີ ແລະ ໂຄງຮ່າງການຂຽນບົດລາຍງານການປະເມີນຜົນ ແລະ ວິທີການຈັດຕັ້ງປະຕິບັດການປະເມີນຜົນ. ພາຍຫຼັງທີ່ໄດ້ຮັບການຟັງບັນຍາຍ, ນັກສຳມະນາກອນ ແລະ ວິທະຍາກອນຍັງໄດ້ມີການຕອບຖາມ, ຖອດຖອນບົດຮຽນນຳກັນ ເພື່ອສ້າງຄວາມເຂົ້າໃຈ, ກຳແໜ້ນບົດຮຽນ ແລະ ທິດສະດີ, ເຊິ່ງເຮັດໃຫ້ພິທີເຕັມໄປດ້ວຍບັນຍາກາດຟົດຟື້ນ.